ສະບາຍດີເນາະ, ມື້ນີ້ກໍຂ້າພະເຈົ້າເນາະ ສະຫວ່າງ ຈະມາແນະນຳເທັກນິກງ່າຍໆເນາະ ກ່ຽວກັບເຟສບຸກເນາະ. ຕົວນີ້ເນາະ ຈະມາແນະນຳຕົວນີ້ເລີຍ ໃຫ້ເຟສບຸກແຈ້ງເຕືອນເນາະ ແຕ່ລະປີທີ່ເຮົາໂພສເນາະ, ແຕ່ລະປີທີ່ເຮົາໂພສ ຕົວຢ່າງວ່າຂ້າພະເຈົ້າໂພສຮູບຕົວນີ້ 3 ປີທີ່ແລ້ວເນາະ ແລ້ວມັນຊິແຈ້ງຢູ່ບ່ອນນີ້ເນາະ. ແລ້ວມັນຊິແຈ້ງຢູ່ນີ້ເນາະ. ບາງທ່ານເນາະ ບາງເຟສບຸກຂອງບາງຄົນນະ ມັນຈະບໍ່ແຈ້ງເນາະ, ມັນຊິບໍ່ແຈ້ງແບບນີ້. ແຕ່ມື້ນີ້ຂ້າພະເຈົ້າມີເທັກນິກງ່າຍໆເນາະ ຊິມາແນະນຳເນາະ ເພື່ອໃຫ້ມັນແຈ້ງ ການແຈ້ງເຕືອນໃນການທີ່ເຮົາໂພສຕັ້ງແຕ່ປີກາຍບໍເນາະ. ໂອເຄ ງ່າຍໆເລີຍ ໃຫ້ໝູ່ເພື່ອນເຂົ້າບ່ອນຕົວນີ້ເນາະ, ຄລິກເຂົ້າເລີຍ ແລ້ວໃຫ້ໝູ່ເພື່ອນຊອກຄຳວ່າຄວາມຊົງຈຳນະ. ຄວາມຊົງຈຳຈະຢູ່ນີ້ເນາະ, ໂລໂກ້ມັນຈະເປັນແບບນີ້ເນາະ. ໃຫ້ໝູ່ເພື່ອນຄລິກເຂົ້າເລີຍ. ເມື່ອຄລິກໄປແລ້ວນີ້ ເຮົາຊິເຫັນເລີຍວ່າ ເຮົາຊິເຫັນເລີຍແຕ່ລະປີທີ່ເຮົາແຊ ມັນຊິຢູ່ໃນນີ້ໝົດເລີຍເນາະ. ຄືຕົວຢ່າງວ່າ ຂ້ອຍເອງເນາະ ແຊພາບຕົວນີ້ເນາະ, ພາບຕົວນີ້ໄລຍະ 4 ປີທີ່ແລ້ວ. ຖ້າເຮົາຢາກແຊ ກໍຄລິກເຂົ້າໄປປຶບ ມັນກໍຊິມີຄຳວ່າ 4 ປີທີ່ແລ້ວເນາະ. ທຸກຢ່າງມັນຈະຢູ່ນີ້ໝົດເລີຍ. ໃຫ້ງ່າຍໆເນາະ ໃຫ້ໝູ່ເພື່ອນຄລິກຄຳບ່ອນວ່າຕົວນີ້ເລີຍ, ກົງຈັກ ກໍຄືບ່ອນຕັ້ງຄ່ານີ້ເລີຍເນາະ, ຄລິກເຂົ້າເລີຍ. ເຫັນບໍ່ ຄລິກແລ້ວມັນກໍຊິຢູ່ໃນແທັບນີ້ຢູ່ເນາະ, ມັນເລີຍບໍ່ແຈ້ງເຕືອນໃນຕົວນີ້ເນາະ, ມັນເລີຍບໍ່ແຈ້ງເຕືອນຢູ່ໃນນີ້. ສະນັ້ນໃຫ້ໝູ່ເພື່ອນຄລິກຄຳວ່າເທິງສຸດນີ້ເລີຍ, ຄວາມຊົງຈຳທັງໝົດນີ້ເນາະ, ໃຫ້ເພື່ອນຄລິກກ່ອນເລີຍ. ຕ້ອງຄລິກສອງເທື່ອເນາະ, ຄລິກເຂົ້າອີກ. ມັນກໍຊິມີການອັບເດດແລ້ວ, ຄົນອັບເດດແລ້ວເນາະ. ກໍມີແຕ່ສ່ຳນີ້ເນາະ ງ່າຍໆ ແລ້ວກໍເຮົາກໍຊິສາມາດແຊ ເຮົາກໍຊິສາມາດແຊຕົວນີ້ໄດ້ເລີຍເນາະ. ກໍລອງໄປເຮັດເບິ່ງເນາະ.